ເນາະ ກໍຕ້ອງກ່າວສະບາຍດີທ່ານຜູ້ຊົມທີ່ຜ່ານເຂົ້າມາຮັບຊົມກັນເນາະ. ເຊິ່ງໃນຄລິບນີ້ກັບມາພົບກັບຂ້ອຍອີກແລ້ວ ປີເຕີເນາະ. ຫຼັງຈາກຄລິບທີໜຶ່ງເຮົາໄດ້ປະສົບບັນຫາຫຼາກຫຼາຍ ຫຼາກຫຼາຍຢ່າງທີ່ຜ່ານມາເນາະ. ໂອ້ຍ ຕອນທ້າຍນີ້ຄືຫຼາຍຄົນທີ່ໄດ້ເບິ່ງຄືຊິເຈັບຫົວເນາະ, ກໍບໍ່ຫຼາຍດອກ ປະມານ 10 ຄົນ ສອງຄົນ ສາມຄົນກໍດີແລ້ວເນາະ. ຊຶ່ງມື້ນີ້ເຮົາຂໍມາແນະນຳລະບົບຂອງເກມນີ້ກັນເລີຍ ເປັນ EP ທີສອງເນາະ ຈາກຄລິບທີໜຶ່ງທີ່ເຮົາເວົ້າລະບົບຄ່າວໆກ່ຽວກັບການຕໍ່ສູ້ ແລ້ວກໍຜະຈົນໄພໄປລຽບຮ້ອຍ ລຽບຮ້ອຍ ລຽບຮ້ອຍເນາະ. ຊຶ່ງເຮົາຊິມາເວົ້າລະບົບຂອງທາງດ້ານຜະຈົນໄພກັນກ່ອນ. ລະບົບຜະຈົນໄພນັ້ນມີດັນຈຽນພິເສດ ດັນຈຽນອີ່ຫຍັງ ຊຶ່ງການຜະຈົນໄພເຮົາຂໍຂ້າມໄປກ່ອນເນາະ ເພາະວ່າການຜະຈົນໄພເຮົາຮູ້ຢູ່ແລ້ວວ່າ ເປັນການຕໍ່ສູ້ຂອງໃນແຕ່ລະແຜນທີ່ກັບມອນສເຕີຕ່າງໆ ຊຶ່ງມີຄວາມເກັ່ງທີ່ແຕກຕ່າງກັນເນາະ. ຊຶ່ງມາທີ່ດັນຈຽນເລີຍ. ດັນຈຽນນີ້ມີທັງໝົດສາມດັນຈຽນ ກໍຄືດັນຈຽນລາຍວັນ ແລ້ວກໍດັນຈຽນກິດຈະກຳ ຊຶ່ງມັນມີໃຫ້ຕະຫຼອດເນາະ. ມີໄວ້ເພື່ອຫຍັງ? ມີໄວ້ເພື່ອເຮົາສາມາດຕໍ່ສູ້ກັບຕົວລະຄອນພວກນີ້. ມັນກໍບໍ່ຄ່ອຍເກັ່ງດອກພວກນີ້ນະ. ກໍຄົນທີ່ເຂົ້າມາຫຼິ້ນໃໝ່ກໍຄືຊິຊະນະໄດ້ເບິດຫັ້ນແຫຼະ ໃນລະດັບຍາກເນາະ. ຊຶ່ງລະດັບຍາກຂອງລາງວັນແມ່ນຫຍັງ? ເຄ້ກຂ້າວ 4 ເຖິງ 6 ດາວ. ເອົາມາເຮັດຫຍັງ? ເອົາມາອັບເລເວວຕົວລະຄອນ ຕົວໜັງສືນີ້. ໂອ້ ແຕ່ກໍເບິ່ງໄປກໍ ມັນເບິ່ງບໍ່ຄ່ອຍມີພິດໄພຫຼາຍ. ເຂົ້າໄດ້ມື້ລະເທື່ອດຽວເນາະ, ນອກຈາກຊິມີກິດຈະກຳມາໃຫ້ມັນເຂົ້າໄດ້ຫຼາຍໆເທື່ອ. ກິດຈະກຳຊຸດກ່ອນເຂົ້າໄດ້ຫ້າເທື່ອ ໂອ້ຍ ໂຄດດີໃຈເລີຍ ສາມເທື່ອເລີຍ. ແລ້ວກໍດັນຈຽນຄຣິສຕັນ ຄຣິສຕັນ ຄຣິສຕັນເອົາມາເຮັດຫຍັງ? ໜ້າທີ່ຂອງມັນຢ່າງດຽວຄືອັບເລເວວເນາະ, ເຮັດຢ່າງອື່ນບໍ່ໄດ້. ຊຶ່ງຄລິບຕໍ່ໄປເຮົາຂໍເວົ້າເຖິງຕົວລະຄອນກັນເນາະ. ມາເຖິງລະບົບທີສອງ ລະບົບສະກິວຕິດໂຕ. ລະບົບສະກິວຕິດໂຕແມ່ນລະບົບທີ່ເຮົາ ເມື່ອເຮົາອັບສະກິວທັງເບິດສາມແຖວແລ້ວ ມັນຈະມີຜົນຕິດໂຕເຮົາຕະຫຼອດ ບໍ່ວ່າຈະໄປຕໍ່ສູ້ຖ້ຳມັງກອນ ຫໍຄອຍ ດັນຈຽນກໍໄດ້ຄືກັນ ຫຼືວ່າບໍ່ຈະເປັນແບບ PVP ຫໍຄອຍ ທຸກຢ່າງ ສົງຄາມສິບປາສາດໄດ້ເບິດເນາະ. ຊຶ່ງໃນເກມນີ້ ສະກິວຕິດໂຕຄືຖືເປັນສະກິວທີ່ດີທີ່ສຸດແລ້ວ ແລະ ຍັງມີລະບົບສະດວກ ຂໍໂທດ ແລະ ຍັງມີລະບົບສະດວກສະບາຍໃນການກົດເພື່ອເຮົາໃຊ້ພາສຊີບສະກິວຂອງຕ່າງໆເນາະ. ຕົວຢ່າງເຊັ່ນ ອາຣີນາ ປົກກະຕິສະກິວເຮົາຊິເປັນຂີ້ ແຕ່ເມື່ອເຮົາຢາກໄປຟາມບີ ເຮົາຊິເຂົ້າມາຜະຈົນໄພ ມັນຊິເປັນຊີ້ ໂໝດຜະຈົນໄພ. ນີ້ຄືອາຣີນາ ແລະ ນີ້ກໍຄືຜະຈົນໄພ. ມັນແຕກຕ່າງກັນ ເພາະວ່າມັນເປັນລະບົບທີ່ເຊບໄວ້ກ່ອນແລ້ວວ່າເຮົາຊິເຂົ້າຢູ່ໂໝດໃດນັ້ນເອງ. ລະບົບທີສາມ ຫໍຄອຍບໍ່ສິ້ນສຸດ. ຫໍຄອຍບໍ່ສິ້ນສຸດນີ້ເຮົາຕີເພື່ອຫຍັງ? ເຮົາຕີເພື່ອເອົາຂອງທຸກຢ່າງທີ່ຢູ່ໃນຫໍຄອຍ ຊຶ່ງມີທັງຣູບີ້ ມີທັງເງິນ ມີທັງກາດຕົວລະຄອນ ມີທັງອຸປະກອນ ມີທັງອັນຍະມະນີ ມີທັງປະດັບເນາະ. ຊຶ່ງເປັນສິ່ງທີ່ມີຄ່າຫຼາຍເນາະ, ຊຶ່ງຄົນທີ່ຢູ່ຂຶ້ນມາໄດ້ຊັ້ນສູງໆນີ້ກໍຖືວ່າເກັ່ງແລ້ວເນາະ. ກໍໝູ່ຂ້ອຍຄົນໜຶ່ງກໍມາເຖິງຊັ້ນທີ 132 ໄດ້ກໍຖືໂຄດເກັ່ງແລ້ວເນາະ. ຂໍໂທດ. ຊຶ່ງຕົວລະຄອນທີ່ຈະແນະນຳໃຫ້ການຜ່ານດ່ານຫໍຄອຍບໍ່ສິ້ນສຸດເນາະ ກໍຂໍ ດຽວຄ່ອຍໄປແນະນຳໃນຄລິບຕໍ່ໆໄປເນາະ. ນີ້ຄືລະບົບຫໍຄອຍບໍ່ສິ້ນສຸດ ແລະ ຫໍຄອຍບໍ່ສິ້ນສຸດຍັງມີຫ້ອງທອງ ຊຶ່ງເມື່ອເຮົາເຂົ້າໄປໃນຊັ້ນນີ້ບໍ່ ສົມມຸດເນາະ ເຮົາເຂົ້າໄປໃນຊັ້ນ ແຕ່ລະຊັ້ນທີ່ເຮົາເຂົ້າບໍ່ຜ່ານ ເຮົາສາມາດເຂົ້າໄປໃນຫ້ອງທອງ ເພື່ອເກັບເງິນທຸກຢ່າງໄດ້ເນາະ. ໝູ່ຂ້ອຍຈະເອົາເວັກເປັນເງິນ ໝູ່ຂ້ອຍຈະເອົາເວັກກໍໄດ້ເນາະ. ເຂົ້າທອງເອົາເງິນ ເອົາເງິນແລ້ວເອົາເຮັດຫຍັງ? ເພາະວ່າເງິນມັນໄດ້ໜ້ອຍແມ່ນບໍ່? ຢ່າຄິດວ່າໜ້ອຍເດ້ ເພາະວ່າສິ່ງທີ່ເຮົາຈະໄດ້ກໍຄືຄ່າຄວາມອ່ອນແອນັ້ນເອງ. ເຮົາລົງ 10 ເທື່ອມັນໄດ້ຄ່າຄວາມອ່ອນແອໜຶ່ງເທື່ອ, ລົງ 90 ຮອບ ຄ່າຄວາມອ່ອນແອເກົ້າເນາະ. ຄືຕົວລະຄອນພວກນີ້ມັນຈະອ່ອນລົງນັ້ນເອງ. ຖ້າຕາມປົກກະຕິຕີບໍ່ຜ່ານດອກ ພວກນີ້ເກັ່ງໂພດ. ລະບົບທີສາມ ຖ້ຳມັງກອນເນາະ. ຖ້ຳມັງກອນມີໄວ້ເພື່ອຫຍັງ? ການຕໍ່ສູ້ກັບຖ້ຳມັງກອນ ຕໍ່ສູ້ເພື່ອເອົາຊິ້ນສ່ວນນີ້ມາ. ເມື່ອມັງກອນຕາຍ ຫຼື ໝົດເວລາແລ້ວເນາະ ການຕໍ່ສູ້ທັງໝົດ ຖ້າເຮົາຕີ ຖ້າມັງກອນເລເວວສູງໆນີ້ ຖ້າແມ່ນເຮົາຄົນດຽວຕີແລ້ວເວລາມັນໝົດ ເຮົາຊິບໍ່ໄດ້ ເຮົາຊິບໍ່ໄດ້ເຄື່ອງເດັດຂາດ ນອກຈາກມັນຊິຕາຍ. ແຕ່ຖ້າເກີດເຮົາຟັນຄົນດຽວແລ້ວຕາຍ ເຮົາຈະໄດ້ເຄື່ອງຄົນດຽວເນາະ ຊຶ່ງເຄື່ອງມັນສາມາດມາ ຮັບອຸປະກອນພວກນີ້ໄດ້ຫຼາຍໆຢ່າງ. ເຊິ່ງຂໍຕີໜ້ອຍໜຶ່ງ ຕີເຂົ້າໄປ ຊິໄດ້ 5 ດາວບໍ່? ບໍ່ໄດ້ ໄດ້ 4 ດາວ. ການຕີອຸປະກອນພວກນີ້ ຕີ 30 ອັນ ໃຊ້ 30 ອັນຕີໄດ້ 4 ດາວ ມີໂອກາດໄດ້ 5 ດາວກັບ 6 ດາວ. ສ່ວນຕີ 100 ອັນ ມີໂອກາດໄດ້ 5 ດາວກັບ ເອີຍ ມີໂອກາດໄດ້ 6 ດາວແນ່ນອນ 5 ດາວນີ້ໄດ້ແນ່ນອນ ເພາະວ່າອັນນີ້ມັນເປັນການຕີ 100 ເນາະ. ສ່ວນຕີ 300 ໄດ້ 6 ດາວແນ່ນອນ ເຊິ່ງເປັນອຸປະກອນມັງກອນ ເປັນເຄື່ອງທີ່ມີທັອບທີ່ສຸດແລ້ວ ຫຼືວ່າມີແຮງຕີກັບອອບຊັນທີ່ດີທີ່ສຸດແລ້ວໃນເກມນີ້. ໃນເວລາອີກຊົ່ວໂມງໜຶ່ງຂ້ອຍກໍຊິໄດ້ເນາະ ຂອງເວດເນາະ ສະປີດ 27 ເປັນສະປີດສູງສຸດເນາະ. ແລະ ຍັງມີການສ້າງໃບພິເສດ ຊຶ່ງຂໍແນະນຳວ່າການສ້າງໃບພິເສດບໍ່ຕ້ອງສ້າງເດັດຂາດ ເພາະວ່າມັນເປືອງເນາະ. ນອກຈາກທ່ານຊິມີດວງແບບອະພິມະຫາໂຄດດວງ ຫຼືວ່າໂຄດພໍ່ໂຄດແມ່ດວງເຮງນັ້ນແຫຼະ ທ່ານກໍຊິໄດ້ອຸປະກອນພິເສດ. ດຽວໆ ຫອກມັງກອນສ່ອງແສງ ຊຶ່ງມີສະປີດ 28 ເປີເຊັນ ແຕ່ຖ້າເມື່ອໄປວິວັດທະນາການຂັ້ນສຸດຍອດແລ້ວຈະເປັນສະປີດ 29 ເປີເຊັນ ເຫັນບໍ່? ທາງລຸ່ມຄືມີອອບຊັນນີ້ ຊຶ່ງເປັນສະປີດຫຼາຍສຸດແລ້ວ ມີຜົນສຸດໃນອາຣີນາເນາະ. ຊຶ່ງຈົບກັນໄປເນາະ ໃນລະບົບປະຈົນໄພ. ລະບົບທີສອງ ເອີຍ ຂໍເປັນລະບົບໝວດທີສອງເນາະ ມີອາຣີນາ. ຂໍເວົ້າເຖິງອາຣີນາກ່ອນ. ອາຣີນາແມ່ນການຕໍ່ສູ້ຂອງທີມແຕ່ລະທີມ ຊຶ່ງມາຈັດກັນ ຊຶ່ງຕົວລະຄອນນັ້ນຈະເກັ່ງຕາມທີ່ເຮົາໃຊ້ ແລ້ວກໍມີອຸປະກອນຫຼາຍ. ຊຶ່ງມາເບິ່ງຂອງທີມຂ້ອຍກັນເນາະ. ອາຣີນາທີມຂ້ອຍມີທັງເບິດ ລິນເນາະ ເປັນຕົວດາເມດ, ຄາມາ ທີ່ພະລັງ, ແທໂອ ແລ້ວກໍເອສເນາະ. ຊຶ່ງທີມນີ້ເຮັດໃຫ້ຂ້ອຍພາມາ 2001 ໄດ້ເນາະ. ຊຶ່ງຕາມຄວາມຈິງແລ້ວຂ້ອຍສາມາດຈົບ 2002 ໄດ້ 2003 ໄດ້ຫັ້ນແຫຼະ. ຊຶ່ງຢ່າຄິດວ່າມີແຕ່ຕົວລະຄອນທີ່ເກັ່ງໆເນາະ ຊຶ່ງເປັນໂຕທີ່ຢູ່ໃນເມຕາເນາະ ຫຼືວ່າເປັນທີ່ນິຍົມໃຊ້ເນາະ. ຢ່າງ ອ້າວ ມີທີມຜິດ ໂທດ ໂທດ ອ້າວ ທີມຜິດ ດຽວໆ ຢ່າງຄາມາ ເອສ ລິນ ສາມໂຕນີ້ເປັນໂຕທີ່ນິຍົມ. ບໍ່ແມ່ນທ່ານຄິດວ່າມີສາມໂຕນີ້ແລ້ວ ທ່ານຈະສາມາດຂຶ້ນມາເຖິງລະດັບ 2001 ໄດ້ ບໍ່ແມ່ນ. ສິ່ງທີ່ສຳຄັນທີ່ສຸດຂອງການ PVP ຫຼື ອາຣີນານັ້ນ ມັນບໍ່ແມ່ນຕົວລະຄອນສະເໝີໄປ. ອຸປະກອນໃນການໃຊ້ກໍເປັນສິ່ງທີ່ສຳຄັນຄືກັນ, ບໍ່ວ່າຈະເປັນເຄື່ອງປ້ອງກັນກັບອາວຸດ ຫຼືແມ້ແຕ່ປະດັບ, ຊຶ່ງປະດັບກັບອາວຸດມີຜົນແນ່ນອນ. ເຈັມກໍຄືກັນ. ຂໍຜິດ. ເພາະສະນັ້ນ ຕົວລະຄອນທີ່ຈະແນະນຳໃນການ PVP ນັ້ນ ແລ້ວແຕ່ສາຍເນາະ, ເພາະວ່າສາຍມັນຈະມີສາຍທີມທຶກກັບທີມສະປີດ. ສອງທີມນີ້ ດຽວນັ້ນຈະເປັນທີມແບບ ທ່ານຢາກໄດ້ຢ່າງໃດກໍເອົາຕາມນັ້ນແຫຼະເນາະ. ຊຶ່ງທີມຂອງຂ້ອຍເປັນທີມສະປີດເນາະ, ແຕ່ວ່າລີນນີ້ເປັນສະປີດສູງສຸດ, ແຕ່ຂ້ອຍບໍ່ໄດ້ໃຊ້ເຄື່ອງສະປີດເທົ່ານັ້ນເນາະ, ກໍຖືວ່າສະປີດ 32 ໄປເນາະ. ອາຣີນາເມື່ອຈົບທຸກອາທິດແລ້ວກໍຈະໄດ້ຮັບຂອງລາງວັນຕາມນີ້ເນາະ. 2001 ຂອງຂ້ອຍໄດ້ 115 ຣູບີ້ກັບ 15 ໂທປາສເນາະ ທຸກໆວັນເສົານີ້ ເຫຼືອອີກສອງມື້ເນາະ ເພາະວ່າມື້ນີ້ເປັນ ເຫຼືອອີກສອງມື້ເນາະ ເພາະວ່າມື້ນີ້ເປັນວັນພຸດເນາະ ແລ້ວກໍນີ້ຄືລີມື້ວັນເສົາ ເຂົ້າໃຈກັນເນາະ. ແລ້ວຕໍ່ໄປຫໍຄອຍ ຫໍຄອຍບົດທີ່ສຸດ ເປັນຫໍຄອຍທີ່ເຮົາລົງ ທີ່ຄືຫໍຄອຍແບບຂຶ້ນເທິງ ແລ້ວຕົງນີ້ມັນຊິເປັນການລົງລຸ່ມເນາະ. ເຮົາສາມາດລົງລຸ່ມໄດ້ຕະຫຼອດທຸກເວລາ ໂດຍທີ່ບໍ່ມີເກຍທາງເທິງທາງນີ້ເນາະ. ມື້ໜຶ່ງເຮົາຊິໄດ້ເທື່ອໜຶ່ງ ເຮົາຕີເອົາເພັດ ແລ້ວກໍເອົາດາວ. ເມື່ອເຮົາໄດ້ເກົ້າດາວ ເຮົາກໍຊິໄດ້ສະສົມໄປເລື້ອຍໆ ຈົນຮອດນີ້ ເຮົາໄດ້ 97 ດາວເນາະ. ຕີໄປເລື້ອຍ ເມື່ອຈົບແລ້ວ ເຮົາຊິໄດ້ລາງວັນຊີຊັນເນາະ. ລາງວັນຊີຊັນນັ້ນໄດ້ທຸກໆເດືອນ ເຫຼືອອີກຫົກມື້ເນາະ ຫຼືອີກອາທິດໜຶ່ງນັ້ນເອງ. ຊີຊັນຜ່ານມາເນາະ ຄົນເກັ່ງໆກໍ 270 ພຸ້ນນະ ຖືວ່າເກັ່ງແລ້ວ. ຂໍ້ມູນລາງວັນ ປີກາຍນີ້ຂ້ອຍໄດ້ຢູ່ທີ່ 250 ນີ້ເນາະ ຕົວເລກຂອງດາວນີ້ໄດ້ 250 ເນາະ ຖືວ່າໃຊ້ໄດ້ຢູ່ເນາະ. ເຮົາຕີທຸກມື້ ຊຶ່ງຕົວລະຄອນທີ່ເຮົາເອົາໄປຕີນັ້ນ ມັນຈະຖືກແບນທັນທີເມື່ອເຮົາໃຊ້ໄປແລ້ວ ຈົນກວ່າຊິຖ້າຄົບສາມມື້ນັ້ນເອງ. ມາເຖິງລະບົບທີສາມຂອງໝວດນີ້ເນາະ. ລະບົບທີສາມຂອງໝວດນີ້ແມ່ນຕີປາສາດ ສົງຄາມຕີປາສາດ ເປັນສົງຄາມທີ່ເຮົາຕ້ອງຕີເອົາແຕ້ມເພື່ອແລກກິວເນາະ. ຊຶ່ງການຕີຮອບໜຶ່ງນີ້ ຕອນນີ້ປັດຈຸບັນນີ້ເນາະ ມັນມີເຖິງສາມລະດັບເນາະ ລະດັບປົກກະຕິ ລະດັບງ່າຍ ແລ້ວກໍລະດັບຍາກ. ຊຶ່ງແຄນຂອງຂ້ອຍນັ້ນເນັ້ນຕີລະດັບທີ່ສູງໆ ເພື່ອຫາເຄື່ອງດີໆເນາະ. ຊຶ່ງບໍ່ເຄີຍຕີໄດ້ A ຈັກເທື່ອດອກ ຈົນນັ້ນ ບໍ່ເຄີຍຕີໄດ້ A ດອກ ກິວຂ້ອຍ ສຸດໆກໍ A ກໍເປັນທີ່ສຸດແລ້ວ. ມາເຖິງລະບົບທີສີ່ ໝວດທີສີ່ນີ້ ເອີຍ ແມ່ນລະ ລະບົບທີສີ່ຂອງໝວດທີສອງ ກິວວໍ ເອົາ ຊິເບິດກິວ ຊິເບິດເວລາລະອີກ 1 ຊົ່ວໂມງ. ຊຶ່ງຂໍເວົ້າໄວໆເດີ ກິວວໍ ມັນການຕໍ່ສູ້ລະຫວ່າງກິວກັບກິວ ຊຶ່ງເອົາຕົວລະຄອນຫ້າໂຕ ຄືການ PVP ນັ້ນແຫຼະ ມາຕໍ່ສູ້ກັນ. ຊຶ່ງກິວວໍ ຈະມີອັນການແບນຮີໂຮ່ທຸກໆອາທິດ ກໍຄືນີ້ ປະຈຳອາທິດນີ້ເນາະ ຫ້າໂຕນີ້ ຈື່ໄວ້ ຫ້າມເອົາລົງເດັດຂາດ ຖ້າລົງແລ້ວມັນຊິເປັນຊີ້ ນີ້ ເຫັນບໍ່ ໝາຍແບນຮີໂຮ່ ມີພະລັງກັບຄຣິດເນາະ. ຖ້າເອົາລົງໄປແລ້ວ ຕົວລະຄອນທີ່ສອງໂຕນີ້ຈະບໍ່ປາກົດຂຶ້ນມາທັນທີ ຈື່ໄວ້ ຢ່າເອົາລົງເດັດຂາດ. ສົງຄາມບອສແມ່ນຄ້າຍໆສົງຄາມຕີປາສາດ ຕ່າງແຕ່ວ່າມັນເປັນຕົວລະຄອນທີ່ມີສະກິວທີ່ຮຸນແຮງ ແລະ ມີເວລາຈຳກັດໃນການຕໍ່ສູ້ເພື່ອເອົາແຕ້ມ. ເມື່ອຮອດ 10 ນາທີເມື່ອໃດ ທ່ານຕ້ອງເສຍ ທ່ານຈະບໍ່ມີທາງຕີມັນເຂົ້າເດັດຂາດເນາະ. ຄືການນີ້ ມັນຈະມີຢູ່ສອງລະດັບ ລະດັບງ່າຍ ຊຶ່ງກັບປົກກະຕິ. ຖ້າຢາກຖາມວ່າມີລະດັບຍາກບໍ່ ບອກກ່ອນວ່າບໍ່ມີເນາະ ເພາະລະດັບງ່າຍນີ້ມັນງ່າຍແທ້ງ່າຍວ່າເນາະ ພໍເຂົ້າຮອດລະດັບປົກກະຕິນີ້ຮ້າຍກວ່າລະດັບຍາກອີກນະ ເພາະວ່າ ໂອ້ ຕີໄດ້ລ້ານແປດພຸ້ນນະ 18 ລ້ານພຸ້ນ ກໍຖືວ່າດີກັນໃນເຊີບເອເຊຍເນາະ. ຕີເພື່ອຫຍັງ? ຕີເພື່ອເອົາແຕ້ມບອສມາແລກອັນຍະມະນີທຸກຢ່າງເນາະ ອັນຍະມະນີແລ້ວແຕ່ຈົບຊີຊັນເຮົາກໍຊິໄດ້ຕາມວ່າເຮົາຢູ່ອັນດັບທີເທົ່າໃດເນາະ. ຕົກແລ້ວນີ້ບໍ່? ຊຶ່ງສອງ ມາເຖິງລະບົບນີ້ ລະບົບຂ້າມຂີດຈຳກັດເນາະ. ຂໍມາເວົ້າລະບົບຂ້າມຂີດຈຳກັດແດ່. ລະບົບຂ້າມຂີດຈຳກັດຈະເປັນລະບົບທີ່ເຮົາສາມາດຂ້າມຂີດຈຳກັດຂອງຮີໂຮ່ໄດ້. ຕາມຄວາມຈິງແລ້ວ ຕາມປົກກະຕິແລ້ວ ຮີໂຮ່ທີ່ທ່ານບໍ່ຂ້າມຂີດຈຳກັດຈະມີເລເວວຢູ່ 30 ເນາະ ຄືປົກກະຕິມີ 30. ເມື່ອທ່ານກົດເຂົ້າຂ້າມຂີດຈຳກັດນະ ມັນບໍ່ສາມາດຂ້າມຂີດຈຳກັດໄດ້ ຍ້ອນຫຍັງ? ຍ້ອນທ່ານບໍ່ມີຕົວລະຄອນຄືກັນ ຫຼື ໃຊ້ພີນານັ້ນເອງ. ດຽວພາໄປເບິ່ງໂຕພີນາເລີຍເດີ ເພາະວ່າຄລິບທີໜຶ່ງຂ້ອຍກໍເວົ້າໄປແລ້ວເນາະ. ພີນາເປັນຕົວລະຄອນທີ່ມີໜ້າທີ່ຄືການຂ້າມຂີດຈຳກັດໃຫ້ຮີໂຮ່ໃຫ້ກາຍເປັນເລເວວ 32 ທັນທີເນາະ. ບໍ່ວ່າແຕ່ 32 ສາມາດພັດທະນາໄປສູງສຸດເຖິງເລເວວ 40 ນອກຈາກໂຕ ເອີຍ ອັນນັ້ນບໍ່ເວົ້າເນາະ. ແລະ ພີນາມີຂໍ້ຈຳກັດຢ່າງດຽວກໍຄືບໍ່ສາມາດຂ້າມຂີດຈຳກັດຮີໂຮ່ສາຍພິເສດໄດ້ເນາະ ຫຼືວ່າຮີໂຮ່ໃນຮູບແບບຂອງຮີໂຮ່ພິເສດ. ຕົວຢ່າງເຊັ່ນ ນີ້ການຮ່ວມມືເນາະ ຂອງເບສບລູກັບກິວຕິເກຍເນາະ. ສອງໂຕນີ້ບໍ່ສາມາດຂ້າມຂີດຈຳກັດດ້ວຍພີນາໄດ້ຄືກັນ. ແຕ່ວ່າ ນອກຈາກການຂ້າມຂີດຈຳກັດໂດຍພີນາແລ້ວ ຕົວລະຄອນເຫຼົ່ານີ້ຍັງສາມາດຂ້າມຂີດຈຳກັດໄດ້ອີກໂດຍທີ່ບໍ່ຕ້ອງໃຊ້ພີນາເນາະ. ຕົວຢ່າງເຊັ່ນ ລິບໂປ້ ລິບໂປ້ຂອງຂ້ອຍຕອນນີ້ 34 ບໍ່ ຂ້ອຍຢາກໃຫ້ມັນເປັນ 36 ຂ້ອຍຕ້ອງໃຫ້ລິບໂປ້ໂຕນີ້ຂອງຂ້ອຍເປັນເລເວວ 6 ທັນທີ ກໍຄືຕ້ອງໃຫ້ຮີໂຮ່ທີ່ມີຮີໂຮ່ດຽວກັນແຕ່ເປັນເລເວວ 6 ເນາະ ຊຶ່ງເອົາມາວິວັດທະນາ ຊຶ່ງມາຂ້າມຂີດຈຳກັດໄດ້ເນາະ ຊຶ່ງເປັນ 36 ທັນທີ ໃຊ້ຕົວລະຄອນດຽວກັນເນາະ. ຢ່າເຜີໄປກົດໂຕເລເວວ 30 ມາເປັນ ແລ້ວເອົາໂຕທີ່ 34 ມາເປັນ ກົດຂຶ້ນ 32 ເດ້ ເສຍທຶນເລີຍນັ້ນ. ເມື່ອເຮົາຂ້າມຂີດຈຳກັດແລ້ວ ຊ່ອງອັນຍະມະນີຂອງເຮົາກໍຈະຖືກປົດອອກເນາະ. ເມື່ອຊ່ອງອັນຍະມະນີເຮົາຖືກປົດອອກແລ້ວ ເຮົາສາມາດໃສ່ອັນຍະມະນີໄດ້ທຸກຢ່າງເນາະ ບໍ່ວ່າຈະເປັນສີແດງ ສີຂຽວ ສີຟ້າ ແຕ່ວ່າຢ່າລືມເດີ ອອບຊ້ຳກັນໃຊ້ບໍ່ໄດ້ເນາະ. ຊຶ່ງ ຊັ້ນຂໍຈົບຄລິບໄວ້ພຽງເທົ່ານີ້ເນາະ ເພາະວ່າເປັນລະບົບທີ່ບອກກັນຕາມຄວາມຈິງ ເປັນລະບົບທີ່ງ່າຍໆເນາະ ເພາະວ່າເປັນລະບົບທີ່ຂ້ອຍບໍ່ຢາກເວົ້າປານໃດ ເພາະວ່າຫຼາຍຄົນກໍຄືຊິຮູ້ເນາະ. ສ່ວນນີ້ຄືລະບົບແມ່ນກະດານສະເຕຕັສເນາະ ເຮົາສາມາດເປີດຮອດທາມກັບເບິ່ງອັດຕາການດຣອບຮີໂຮ່ໄດ້ເນາະ ເພາະວ່າຂໍແຄ່ເຮົາມີນີ້ ເຮົາກໍສາມາດເບິ່ງໄດ້ແລ້ວວ່າເຮົາເຮັດຫຍັງແດ່ ບໍ່ໄດ້ເຮັດຫຍັງແດ່ ເຮັດໄດ້ເບິດເນາະ. ແລ້ວກໍລະບົບໄປລຽກ ຊຶ່ງຂ້ອຍກໍເວົ້າໄປແລ້ວໃນຄລິບທີໜຶ່ງເນາະ ວ່າມັນສາມາດລຽກຮີໂຮ່ໄດ້ນັ້ນເອງ. ລືມ ໃນການກົດສຸ່ມຮີໂຣແລ້ວ ເຮົາຍັງມີອີກສິ່ງໜຶ່ງທີ່ເປັນຂອງຂວັນຂອງເຮົາເມື່ອເຮົາກົດສຸ່ມໄດ້ຫຼາຍໆເທື່ອເນາະ ກໍຄືກ່ອງສົມບັດນີ້ເອງ. ກ່ອງສົມບັດນີ້ຂໍແນະນຳວ່າຢ່າໄປແລກຂອງກ່ອງລະດັບ B ເດີ ລະດັບ B ໄດ້ສ່ຳນີ້ເນາະ ກາກໆທັງນັ້ນ. ເຊິ່ງ 1500 ໄດ້ແນ່ນອນອັນໜຶ່ງເນາະ 1500. ລະດັບ A ຊິມີໃບລຽກຄະນະປະຕິວັດສີ່ດາວ ຫຼື ເອລິເຊຍຫັ້ນແຫຼະ ເຄື່ອງລາງວັນກໍຕາມນີ້. ເຊິ່ງຖ້າໃຜຢາກເປີດແທ້ໆ ໃຜໄປບໍ່ຮອດກ່ອງ A ແທ້ໆ ກໍລົງທຶນຢູ່ແຕ່ກ່ອງ A ຫັ້ນແຫຼະດີແລ້ວ. ກ່ອງ A ໃຊ້ 3000 ຣູບີ້ເດີ, ສ່ວນກ່ອງ S ໃຊ້ທັງເບິດ 6000 ຣູບີ້ລວມແລ້ວເນາະ ເປັນຣູບີ້ລວມ. ເຊິ່ງຂ້ອຍຕອນນີ້ກໍມີແຕ່ 39 ຣູບີ້ ເອົາມາເຮັດຫຍັງບໍ່ຮູ້ຄືກັນ. May delivers good news. ໄດ້ມີ 30 ຣູບີ້. ອໍ ແລ້ວກໍການເຊັກຊື່ກິວນັ້ນ ຖ້າທ່ານຢູ່ກິວໃດກິວນັ້ນ ທ່ານຂໍແນະນຳວ່າຕ້ອງກົດເຊັກຊື່ເນາະ ເພາະວ່າເມື່ອກົດເຊັກຊື່ແລ້ວທ່ານຊິໄດ້ກະແຈມາ ໄດ້ເງິນກັບກະແຈຢ່າງຫຼາຍເນາະ. ໄດ້ຂົງເບັງຊ້ຳ ເອົານັ້ນແຫຼະ. ແລ້ວຊັ້ນກໍຂໍຕ້ອງຂໍຈົບຄລິບໄປພຽງເທົ່ານີ້ເນາະ. ທຸກທ່ານທີ່ຜ່ານເຂົ້າມາຮັບຊົມໃນມື້ນີ້ເນາະ ກໍຂໍໃຫ້ທ່ານໂຊກດີເນາະ ແລ້ວກໍກົດໄລ ກົດ Subscribe ກັນແດ່ ແຊແດ່ກໍດີທາງ Facebook ເນາະ ໃຫ້ຄົນລາວຫຼາຍໆຄົນໄດ້ເບິ່ງແດ່ວ່າ ແລ້ວກໍຊ່ວຍພິຈາລະນາວ່າມ່ວນຫຼືບໍ່ມ່ວນ ແລ້ວກໍໃຫ້ປັບປຸງດ້ານໃດແດ່ກໍບອກມາໄດ້ເນາະ ຄອມເມັນຢູ່ດ້ານລຸ່ມໄດ້. ເຊິ່ງກໍຂໍປິດໂຕໄປກ່ອນ ແຕ່ພຽງເທົ່ານີ້ເນາະ. ສ່ວນເລື່ອງອິນໂທຂ້ອຍໄປເຮັດຕາມຫຼັງ ບໍ່ຖືອິນໂທເນາະ. ຊັ້ນກໍຂໍລາກ່ອນເດີ. ກ່ອນຊິລາຂໍຖາມແດ່ 3 ບວກ 4 ໄດ້ເທົ່າໃດເນາະ? 3 ບວກ 4 ໄດ້ເທົ່າໃດ? ທ່ານຜູ້ຊົມລອງຕອບມາເບິ່ງໃນກ່ອງຄອມເມັນເນາະ ແລະໃນຄລິບຕໍ່ ສ່ວນ ຂໍດີກວ່າ ເພື່ອທ່ານຜູ້ຊົມ ບໍ່ມີທ່ານຜູ້ຊົມເນາະ ຂໍເວົ້າກັບຕົວເອງນີ້ແຫຼະ. 3 ບວກ 4 ໄດ້ເທົ່າໃດ? ຖ້າທ່ານຕອບວ່າ 7 ຖືວ່າຜິດເນາະ. ຄຳຕອບມັນກໍຄື 5 ເຊິ່ງຄຳຕອບຂອງມັນແມ່ນຫຍັງ ຄ່ອຍໄປເວົ້າກັນໃນຄລິບໜ້າ. ຖ້າໃຜກໍຕາມທີ່ເຂົ້າມາເບິ່ງເນາະ ກໍຂໍໃຫ້ໂຊກດີມີໄຊ. ເຊິ່ງຄລິບຕໍ່ໄປຂໍຈະເປັນຄລິບອາຣີນາ ບໍ່ຊັ້ນກໍແນະນຳຕົວລະຄອນຕົວພິເສດເນາະ ຢ່າງນີ້ເນາະ ດີດີຫຍັງນີ້ ນີ້ນະ ວ່າແຕ່ລະຕົວມີໜ້າທີ່ຫຍັງແດ່. ຊັ້ນຕອນນີ້ກໍຂໍບາຍບາຍກັນເດີ. ສ່ວນເລື່ອງກິດຈະກຳນີ້ເນາະ ເຮັດຕາມທີ່ມັນບອກຫັ້ນແຫຼະເນາະ. ໄປໃຊ້ເບິ່ງວ່າມັນເຮັດຫຍັງແດ່. ກິດຈະກຳທີ່ມັນບອກ ໄປຈົນໄປຫ້າເທື່ອ ເກັບກ່ອນເນາະ. ກິດຈະກຳມັນບອກກໍຄື ຕີອາຣີນາຫ້າເທື່ອ ຜະຈົນໄພຫ້າເທື່ອ ລົງດັນຈຽນສອງເທື່ອ ແລ້ວກໍທັບມັງກອນສອງເທື່ອ ຊິໄດ້ອັນນີ້. ເມື່ອເຮົາລົງໄດ້ຄົບໜຶ່ງຄັ້ງ ຈະໄດ້ເງິນ 300,000 ລົງໄປເລື້ອຍໆ ທຸກມື້ ທຸກມື້ ຈົນຮອດ 15 ຄັ້ງເນາະ. ແລະນີ້ແມ່ນເຄວສທີສອງເນາະ ໃຫ້ເຮົາເຮັດຕາມນີ້ເລີຍ ອັບເກຣດອັດສະວິນ 30 ຮອບ ປະສົມອັດສະວິນສາມຮອບ ວິວັດທະນາການສອງເທື່ອ ເລື່ອນຂັ້ນອຸປະກອນໜຶ່ງຮອບ. ຊຶ່ງວິວັດທະນາການນີ້ຫຼາຍໆຄົນກໍຄືຊິພາດແຫຼະ. ສ່ວນການປະສົມອັດສະວິນສາມໂຕນີ້ ຖ້າຢາກປະຢັດກໍເອົາໂຕໜຶ່ງດາວກັບໜຶ່ງດາວມາປະສົມກັນ ແລ້ວເຮົາຊິໄດ້ທີ່ອຸປະກອນປຸກພະລັງຈັກກະພັດເນາະ. ເອີຍ ແມ່ນແລ້ວ ເຮັດໄປເລື້ອຍໆໂລດເນາະ ເຮົາກໍຊິໄດ້ໂຕເກັ່ງໆ. ຖ້າຄົນທີ່ໂຄດອະພິມະຫາໂຄດພໍ່ໂຄດແມ່ດວງດີເນາະ ກວ່າເຫັນວ່າໂຄດພໍ່ໂຄດແມ່ດວງດີ. ນັ້ນແຫຼະ ຖ້າໃຜທີ່ມີອະພິມະຫາໂຄດພໍ່ໂຄດແມ່ດວງດີເນາະ ກົດ 30 ຣູບີ້ເນາະ ໄດ້ແນ່ນອນສີ່ຈັກກະພັດເດີ. ບໍ່ແມ່ນວ່າໄດ້ເລີຍເດ້. ຖ້າທ່ານເປັນໂຄດອະພິມະຫາໂຄດພໍ່ໂຄດແມ່ດວງດີເນາະ. ເອົາ ຂໍຈັກເທື່ອໜຶ່ງເດີ. ບໍ່ໄດ້ເທື່ອໜຶ່ງ. ເອີຍ ບໍ່ໄດ້ເນາະ. ໂອ້ຍ ປຽງປີ້ກູຂະໜາດເລີຍ. ຊັ້ນກໍຂໍລາໄປກ່ອນເດີ. ໂອ້ຍ 55 ວິໄປແລ້ວ. ໄປກ່ອນ ໄປກ່ອນ.